ແມ່ນຫຍັງເທີ? ປິ່ນໃສ່ເຮືອນ ແມ່ນບໍ່? ປິ່ນໃສ່ເຮືອນ ແມ່ນບໍ່? ອອກມາແລ້ວເນາະ. ໂອ້ ຄືລົມແທ້ ແມ່ນບໍ່ລະ? ມີແຕ່ລົມບໍ່ໄດ້ຄົບບໍ່? ໂອ້ ມີແຕ່ລົມມານາກາຍ ມີແຕ່ລົມບໍ່ໄດ້ຄົບນະນ້ອງນ້ຳ. ຫວານຢູ່ບໍ່? ເບິດແລ້ວນະ ມະຂາມພໍ່ເຖົ້າ ເອົາມາຕ້ອນນ້ອງອົ້ນ. ສະບາຍດີກັນອີກຄັ້ງພີ່ນ້ອງ. ຕໍ່ ບັດນີ້ດຽວຊິພານ້ອງໆທົວອອກໄປເລາະເບິ່ງງານກ່ອນ ເພື່ອຊິກະກຽມມື້ແລງ. ດຽວຊິພານ້ອງໆເພິ່ນໄປມື້ແລງ ແຕ່ວ່າຕອນນີ້ນີ້ຊິພານ້ອງຈ້ອຍໄປຫາໝູ່ເພິ່ນ ເພິ່ນເວົ້າວ່າຢູ່ໂພນອີ່ສັງ. ອ້າວ ກຸບໃຜ? ໄປເກັບແທ້. ໄປຫາໝູ່ນ້ອງຈ້ອຍກ່ອນຈັກໜ້ອຍໜຶ່ງພີ່ນ້ອງ. ຢູ່ບ້ານໂພນພັນແປກ ຢູ່ໃກ້ໂຮງຮຽນກະບໍ່ຕຽງຮູ້ຢູ່. ບ້ານນ້ອງໄສເນາະ. ບໍ່ໄດ້ໂທຫາກອງໄສເລີຍ. ເພິ່ນໄປແລ້ວ ໄປໃສ? ພາແຂກໄປອີກແລ້ວ. ບໍ່ໄດ້ຢູ່ເລີຍເນາະ ກອງໄສກະໄດ້. ໂທຫາຕອນຂຶ້ນມາ. ເອົາ ສະບາຍດີ. ສະບາຍດີ ສະບາຍດີ. ຂຶ້ນມາຫຼິ້ນນຳບ່າວຕຽງອີກພີ່ນ້ອງເອີຍ. ອີກມື້ໜຶ່ງ ມາຫຼິ້ນນຳແທ້ໆແມ່ນບໍ່? ແທ້ ງານໜ້ອຍໜຶ່ງ. ບໍ່ໄດ້ໜ້ອຍລະ ງານໃຫຍ່ຂອງເມືອງເລີຍ. ແລ້ວກໍແມ່ນໃຜອີກມານຳມ່ວນນີ້? ນີ້ ນ້ອງກິນນາລີ ນ້ອງນ້ຳ. ນ້ຳ ສະບາຍດີແດ່. ຍັງຂ້າງນອກ ຍັງນ້ອງພອຍ ນ້ອງພຸດ ນ້ອງຈ້ອຍ ຍັງຂາດຜູ້ດຽວ ບ່າວຕ້ອມ. ເພິ່ນຕິດພາລະກິດໄປອັນນັ້ນ ໄປສອບ ແລ້ວກໍໄປຮຽນ ຕໍ່ເອກະສານ ເພິ່ນກຽມໄປເຮັດວຽກແລ້ວ ກຽມໄປເຮັດວຽກ. ຈຸດນີ້ນ້ອງກິນຈະເປັນຈຸດອັນນັ້ນເດ້ນີ້ ຈຸດອັນຮູນ້ຳລົງໄປໃສ່ຫົວເຂື່ອນຫັ້ນໃດ໋. ປ່ອຍລົງຕົວນີ້ບໍ່? ແມ່ນ ມັນລົງຈາກນີ້ແຫຼະ. ມີຈັກຮູ ຈະປ່ອຍມັນຮູດຽວເລີຍບໍ່? ຮູດຽວໃຫຍ່ໆລົງເລີຍ. ເບິ່ງມັນຕົ້ນ ສິນຄ້າຫຼັກຂອງເມືອງລາວ. ຢູ່ທາງພາກເໜືອເຂົາເຈົ້າຊິເຮັດເປັນອັນໃສ່ພູເດ້ ແລ່ນຂຶ້ນເທິງພູ ແລ້ວກະເອົາຂຶ້ນຫຼັງລົດເລີຍ. ເຂົາເຈົ້າບໍ່ໃຫ້ລົດໃຫຍ່ເຂົ້າໃນ ຫ້າມລົດບັນທຸກຜ່ານ. ຊິຖ້າມາລັດໃຫ້ຫຍັງ ເຮັດຫຼັກອັນນີ້ໃສ່ແລ້ວກໍໄປບໍ່ໄດ້ລະ. ລັດກໍໄດ້ເງິນເຂົາ ບໍ່ໄດ້. ເຫຼືອຈຸດດຽວນີ້ແຫຼະ ປ່າແປກກໍໄດ້. ແຕ່ກ່ອນເຕັມເບິດເມືອງນີ້ກໍ ປີ 1996 ຫາ 98 ທີ່ເພິ່ນຕັດໄມ້ຂາຍໃຫ້ກັບໄທ ຕັດໄມ້ແປກຂາຍສົ່ງຂ້າມຈັງຫວັດນະຄອນພະນົມ. ຕອນນັ້ນບ່າວຕຽງຍັງນ້ອຍໆ ເງິນບາດ 1,000 ຕໍ່ 25,000 ກີບເລີຍ ຕອນນັ້ນນະ. 1,000 ບາດໄດ້ 25,000 ເພາະວ່າຖ້າຄ່າເງິນມັນໃກ້ຄຽງກັນ ປຶບ ເອົາລະ ໃກ້ຄຽງກັນ ມັນຊື້ເຄື່ອງໄດ້ຫຼາຍ. ເຮັດໄປໄດ້ຫຼາຍ ເຮັດໄປສຸດບ້ານຂອນແກ່ນ ບ້ານດອນຂອນແກ່ນ. ຈອດຝາກນີ້ ນີ້ແຫຼະ ຈາກລຸງສັກ. ຮອດແລ້ວ ຮອດແລ້ວ ນ້ອງນ້ຳລົງລູກ. ມາ ສະບາຍດີອີກຄັ້ງຈ້າ. ສະຫວັດດີຈ້າ. ໂອ້ ຖິ້ມໃສ່ຮອດອ້າຍ. ແມ່ນຫຍັງເທີ? ມີແຕ່ລົມບໍ່ໄດ້ຄົບບໍ? ໂອ້ ມີແຕ່ລົມມານະກາຍ ມີແຕ່ລົມບໍ່ໄດ້ຄົບ ນະນ້ອງນ້ຳ. ໝູ່ກັນບໍ? ໝູ່ແທ້ໝູ່ວ່ານີ້ບໍ? ແມ່ນ. ໃສ ຜູ້ໃດ? ໂດດເລີຍ ນ້ອງພລອຍ. ພານ້ອງຈ້ອຍມາຫາໝູ່ໜ້ອຍໜຶ່ງ. ຫວານຢູ່ບໍ່? ເບິດແລ້ວນະ ມະຂາມພໍ່ເຖົ້າ ເອົາມາຕ້ອນນ້ອງອົ້ນ. ແໝ ໃຫ້ເຈ້ຍເດີ. ເຈ້ຍຈົນເບິດແລ້ວບໍ່? ເບິດແລ້ວແຫຼະ. ໄປກິນໂລດ ມີຜູ້ກິນລະດີລະ. ບໍ່ ເຍິງໃສ່ແດ່ດູ ເຍິງໃສ່ແດ່ດູ ໂພດຊະ. ໂອ້ ເຮືອນແປດຊັ້ນຕິນີ້ນະ. ປາໂຕ ໂອ້ ອັນນີ້ບ່ອນກິນເບຍອັນນີ້ຫາເນາະ. ໂອ້ ເປັນດາດຟ້າຄັກແທ້ບໍ່ມຸກ. ຫຶ ໜ້າຈະລັກສະນະຊັ້ນເຄິ່ງຫັ້ນນະ. ເນາະ ໜ້າຈະເຮັດຮ້ານເນາະ. ໄປ ລົງໄປເບິ່ງນ້ອງໆເພິ່ນຈັກໜ້ອຍໜຶ່ງ. ພານ້ອງຈ້ອຍມາຫາໝູ່ເພິ່ນ. ຄືສຽງຫົວດັງແທ້. ດີໃຈໄດ້ເຈີສ່ຽວບໍ? ຂ້າເປັດ ຂ້າເປັດຂ້າໄກ່ແຫຼະເວົ້າ. ໄກ່ເບິດແລ້ວບໍ? ປ້າ ມາແລ້ວກໍມາເລີຍນ້ອງນ້ຳ. ຂາຍຫຍັງເຮີ? ຂາຍຫຍັງ? ເຈົ້າຂາຍຫຍັງ? ຂາຍຂະໜົມ. ຂາຍໃຫ້ຜູ້ບ່າວບໍມື້ກີ້ນີ້? ເຫັນບໍ່ ບ່າວນ້ຳມື້ກີ້ນີ້? ກະນັກຮຽນເຂົາເຈົ້າກໍມາຢູ່ເນາະ ມາຊື້ຢູ່ພີ້ເນາະ. ໄປ ດຽວມາເບິ່ງພີ່ນ້ອງໆ ສຳຫຼວດເບິ່ງເຮືອນເພິ່ນນຳ. ເຮົາຊິສຳຫຼວດເບິ່ງວ່າເຮົາຊິມາແລ້ວຊິໄດ້ກິນຫຍັງແດ່ນະ. ມີໂຕເປັດໂຕໄກ່ບໍ່ ວ່າຊີ້ນະ. ປ້າ ແມ່ນຫຍັງ ຄືຕຽມໄວ້ເລີຍນີ້ແຫຼະ. ບໍ ຄືຕຽມໄວ້ເລີຍນີ້ແຫຼະ. ປ້າ ເອົາ ດຽວເພິ່ນແຕ່ງໃຫ້ເອື້ອຍເພິ່ນກິນ ເຮົາກະຊິບໍ່ໄດ້ກິນແລ້ວ ນັ່ງເບິ່ງເອົາ. ເພິ່ນບໍ່ໄດ້ແຕ່ງໃຫ້ເຮົາເນາະ. ທຸກຄົນ ທຸກຄົນ. ເອົາ ເພິ່ນບໍ່ໄດ້ຮູ້ວ່າເຮົາຊິມາ. ທຸກຄົນ ເພິ່ນຮູ້ແຕ່ວ່າສາວຈ້ອຍຊິມາ. ເພິ່ນຮູ້ແຕ່ວ່າສາວຈ້ອຍຊິມາໃດ໋. ໂອ້ ອັນນີ້ບໍ ອັນໂທລະສັບ FC ຊື້ໃຫ້ໃໝ່ຫາ? ຂອງນ້ອງພອຍ. ໂອ້ ບໍ່ແມ່ນເນາະ. ເອົາ ໃຊ່ວ່າໄດ້ອັນ Oppo Reno 7 ຫວາ? ຂອງວັດທະນາ. ອໍ 10 ປາຍລ້ານ ແມ່ນທຳມະດາ. ລົມດຽວ ລົມດຽວກັບອັນນ່າ ໂອນວ່າ ໂອ້ຍ ນ້ອງຈ້ອຍວ່າ ຢາກໄດ້ໄມ້ກັນສັ່ນອີກແລ້ວວ່າ. ມັນປ້ອນແທ້ດອກ ມັນປ້ອນແທ້ດອກໝໍນີ້. ມີແຕ່ຜູ້ສາວໄດ໋ປ້ອນເພິ່ນໄດ໋ ໄປໂຮງຮຽນຫາ ແມ່ນບໍ່ນ້ອງນ້ຳ? ມັນໃຜແດ່ປ້ອນລູກໂລະ? ແມ່ນໃຜຫອມແກ້ມລູກຫະ? ຮະ? ໂມເມ ສາວຫອມແກ້ມເດ້ ໄປໂຮງຮຽນເດ້. ເພິ່ນວ່າຊິໄດ້ແຂ່ງແດດເອົາໄວ້ເນາະ. ໄປ ດຽວໄປເລາະເບິ່ງເຮືອນເພິ່ນກ່ອນ. ໂອ້ ເພິ່ນຂາຍນ້ຳອ້ອຍອີກເນາະ. ຂ້ອຍຄືແມ່ຕູ້ຕະຫຼົກເລີຍຂ້ອຍ. ຟ້ອນລຳວົງ ມື້ໃດນີ້ຊິໄດ້ມາຟ້ອນລຳວົງເຮືອນມື້ນີ້? ມື້ອື່ນບໍ່? ປີໜ້າບໍ່? ມາສຳຫຼວດເບິ່ງວ່າເຮືອນບ່າວມຸກຊິເອົາສ່ຳໃດນະ ບ່າວມຸກ. ແທ້ໃດ ຫ້ອງສ່ຳນີ້ກໍພໍດີບໍ່? ພໍດີແລ້ວໄດ໋ນີ້ບ່າວມຸກ. ເອົາຕຽງໄວ້ທາງນີ້ເດີ ເອົາຕຽງໄວ້ທາງນີ້. ປໍ ສູງເທົ່າໃດເຈົ້າວ່າ? ຮະ? 3 ແມັດພຸ້ນເນາະ. 3 ແມັດປາຍ. 3 ແມັດ 3 ແມັດ 50 ໄດ້ບໍ່? ຈັ່ງໂລ່ງເນາະ. ໂອ້ ດິນເພິ່ນທາງຫຼັງພຸ້ນກວ້າງຂະໜາດ. ຕອນນີ້ເທຊິເຮັດຮ້ານບໍ່? ເຮັດຮ້ານແລ້ວກໍຕໍ່ເປັນ ມັນຊິພໍດີກັບທາງເລີຍເດ້ນີ້ເນາະ ຄັນສົມມຸດວ່າ. ໄປຕຽມກິນເຂົ້າກ່ອນບໍ່? ສອງ ສາມ ມາມຸກ ໄປກິນເຂົ້າກ່ອນ. ມາປ້າ ໄປທາງໃດກໍໄດ້ກິນທາງນັ້ນເຮົານີ້. ຮູ້ບໍ່ ອັນນັ້ນ ຂຶ້ນໄປພາກເໜືອຫັ້ນນະ ຫຼືໄປໃສກໍຕາມແຫຼະ. ເອົາ ໄອ້ຕ້ອມບໍ່ໄດ້ມາເນາະ ປີນມາກ່ອນ. ໂອ້ ເຫັນບັກງາມກໍໄດ້. ມາເຊີໄພຂະໜາດເນາະ. ມານີ້ນີ້ ຄົນຕິດຕາມມານຳນີ້ຫຼາຍລ້ານຢູ່ໄດ໋ນີ້. ມາກິນເຂົ້າເຮືອນເຈົ້າ. ກິນເຂົ້າ ກິນເຂົ້າ. ຫ້ວຍ ກິນອີ່ຫຼີແລ້ວ ຂ້ອຍບໍ່ໄດ້ວ່າຫຼິ້ນໄດ໋ນີ້ໄດ໋. ເອົາແມ່ ບ່າວມຸກ ແບ່ງປາໄປໃຫ້ເພິ່ນ ເດີ ເຈົ້າພາບບໍ່ທັນໄດ້ກິນເດີ ແຕ່ວ່າກິນກ່ອນ. ມັນເປັນຕຳແຈ່ວຄືແຊບແຮງແທ້. ຄົນງາມຕຳ ໃສ່ຖົງຊັ້ນນະ ຊິເອົາເມືອກິນ ສູ່ເມຍກິນກ່ອນ. ວ່າລະຍອງເອົາໃຈ ມັກແຊບເລີຍ. ເອົາຫາງເດີ. ນີ້ ອັນນີ້ ອັນຜູ້ໃດຜົວໄທຫັ້ນນະ ເພິ່ນເອີ້ນວ່າຫຍັງອັນນີ້? ໝາກຫຍັງ? ອີ່ຫຍັງເກາະ? ອີ່ຫຍັງເກາະ? ອີ່ຫຍັງວະ? ຟັກທອງ. ຟັກທອງບໍ? ຢາກອອກ ແຕ່ວ່າມັນບໍ່ອອກອີ່ຫຼີ. ຢາກໄໝ? ຍຳມາ ຍຳມາ ນ້ອງນ້ຳ ຍຳມາ. ມາ ມາ ພີ່ນ້ອງ ເຈົ້າວ່າ ສະກັດ ສະແກັດ ເຈົ້າວ່າ ຮູ້ເຈົ້າວ່າບໍ່? ໂອ້ ເຈົ້າວ່າ ມາ. ຄັນວ່າອັນນ່າ ສອງບ້ານ ບ້ານນ້ອງກິນກັບບ້ານນ້ອງຈ້ອຍນີ້ ເປັນພາສາອັນດຽວບໍ່? ຄັນເຂົາເຈົ້າເວົ້ານຳກັນ. ແມ່ນ ກະອັນດຽວເບິດ ກິນເຂົ້າກໍຈະວ່າແມ່ນບໍ່? ງອຍເດີ ກໍກິນນ້ຳ ເດີກະເຕົ້າ ເດີອຸ້ມໆ ດຽວ ດຽວເບິດເນາະ. ມື້ນີ້ເຮົາກໍໄດ້ມາກິນເຂົ້າເຮືອນນ້ອງໃໝ່ເນາະພີ່ນ້ອງ. ນ້ອງໃໝ່ເມືອງຊຸມແພບໍ? ໂອ້ ຫາກໍເຫັນຕົວຈິງ. ນີ້ແຫຼະ ອໍ ນ້ອງໃໝ່. ເຄີຍໄດ້ຍິນບໍ່? ນ້ອງໃໝ່ເມືອງຊຸມແພ ນັກຮ້ອງດັງຢູ່ໄທ ເພິ່ນມາຂາຍເຄື່ອງຢູ່ພີ້. ຂໍຕົວກິນເຂົ້າກ່ອນພີ່ນ້ອງ. ເອົ້າ ບໍ່ມີເວທີຄອນເສີດບໍ? ຫັ້ນເດ ບໍ່ມີງານເຫັນບໍ່? ເພິ່ນບໍ່ໄດ້ຮັບງານແລ້ວ. ຮັບງານຫຍັງ? ເອົ້າ ນ້ອງຈ້ອຍເວົ້າວ່າ ນ້ອງເປັນອັນນ້ອງໃໝ່ເມືອງຊຸມແພ ອັນນັກຮ້ອງດັງໆຢູ່ປະເທດໄທ ຫາກໍເຫັນຕົວຈິງເດ້ນີ້. ປ້າ ເດ້ ຜູ້ສາວລູກ ເດ້ I love you ຊະເລີຍ. ນ່າ ເຫັນບໍ່? ເດີ ຢ່າເດີ ເຈີລູກຊາຍຂ້ອຍ ເດີ ເລື່ອງນັ້ນນ້ອງນ້ຳ. ມາພີ້ນີ້ ຫຍັບມາພີ້ອີກນີ້ ນີ້ ນີ້ ບ່າວມຸກລາວເປັນຕາກ້ອງ. ບ່າວມຸກມາ ບ່າວມຸກມາ ກິນເຂົ້າພັດບໍ່ໄດ້ ບ່າວມຸກອາຍຜູ້ສາວ. ກິນຫຼາຍອາຍຜູ້ສາວເດ້. ໂອ້ ແກງໜໍ່ໄມ້ສົດໆຮ້ອນໆ ໄປຫາເອງມື້ນີ້. ອໍ ບໍ່ ເຂົາບໍ່ຫາໄດ໋ ເຂົາປູກເອົາໄດ໋ນ້ອງເອີຍ ຢູ່ພີ້ນະ. ຄືນ້ອງພອຍ ນ້ອງພອຍນີ້ຢາກກິນໄຂ່ມົດກໍໄປຫາເອົາ. ດຽວນີ້ເຂົາລ້ຽງເຂົາຕໍ່ແລ້ວ. ສະໄໝທຸກມື້ນີ້ ສະບາຍເນາະ. ຕໍ່ໄຂ່ມົດແດງ. ໂອ້ ຢຸດ. ເອົາເຖີ ວ້າວ ເຮັດອີກ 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 ເອົາເລັວໆ ຢຸດ. ໂອ້ ບອກອີ່ພໍ່ຢຸດບັດນີ້. ຢຸດ ຢຸດ. ເພິ່ນມັກຫຼິ້ນນີ້ແຫຼະ ເພິ່ນໂທໄປຫາພໍ່ກໍບໍ່ເຂົ້າໃຈ. ພໍ່ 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 ວ່າ ບອກຢຸດແດ່ ພໍ່ກໍບໍ່ຮູ້ ເພິ່ນກໍເຮັດນີ້ ອີ່ພໍ່ ຢຸດແມ່ ວ່າ ຢຸດ ຢຸດ ເພິ່ນເຮັດແນວນີ້ໄດ໋ ເພິ່ນເຮັດໄດ໋ ຢຸດ ມິນິຮາດໃສ່ໄດ໋. ເດ້ໆໆ ຜູ້ສາວມາລູກ ໂອ້ໂຫ ໄປຖາມຊື່ດູ ຖາມຊື່ຜູ້ສາວດູ ຜູ້ສາວເຈົ້າຊື່ຫຍັງ ຫອມແກ້ມເລີຍເດີ. ລືມເສື້ອແຂນຍາວ. ກ້າບໍ່ຫອມແກ້ມ? ລູກ ກ້າບໍ່? ລູກມັກຫອມແກ້ມໃຜ? ຄິດວ່າມັນຊິຮ້ອນຄືຢູ່ເຮົາຊັ້ນເນາະ. ເອີຍ ໃສວ່າມັກໝູ່ເມຄົນດຽວ ແມ່ນຊີ້ໄປທົ່ວທີບລະບາດນີ້. ເຈົ້າຊູ້ແທ້. ເຈົ້າຊູ້ຄືບໍ່ຕ້ອມເລີຍເນາະ. ແມ່ນບໍ່? ນັ້ນແຫຼະ. ບໍ່ຕ້ອມຫຼໍ່ບໍ່ ອີ່ພໍ່ຖາມ? ລະຫວ່າງບໍ່ຕ້ອມກັບອີ່ພໍ່ແມ່ນໃຜຫຼໍ່ກວ່າ? ບໍ່ຮູ້ເດ້ ບໍ່ຮູ້ເດ້. ລະຫວ່າງບ່າວມຸກກັບບ່າວສຸກແມ່ນໃຜຫຼໍ່? ເອົາຄວາມຈິງເດີ. ບ່າວສຸກ. ບ່າວສຸກ. ບ່າວມຸກຫຼໍ່ທີ່ເທົ່າໃດ? 1000 ພຸ້ນນະ. ບ່າວມຸກ ຄັນຄົນມີດຳຮ້ອຍນີ້ ເຈົ້າບໍ່ໄດ້ຕິດອັນດັບນຳເຂົາ. ນ້ອງນ້ຳຈັດໃຫ້ຄົນທີ 1000. ກິນເຂົ້າ. ຂອບໃຈທາງເຈົ້າຂອງເຮືອນເນາະ. ຂອບໃຈເດີ ໄປລະ. ເພິ່ນໄປຂາຍອັນນັ້ນກໍ ຂອບໃຈຫຼາຍໆ ຂອບໃຈ. ເອົາ ດຽວກິນເຂົ້າໜ້ອຍໜຶ່ງກ່ອນ ຈັ່ງຊິໄປເລາະເບິ່ງຄອກເປັດຄອກໄກ່ເພິ່ນ ວ່າເປັນຕາອັນຈັບຕາອັນໝາຍໄວ້ບໍ່. ແມ່ນຫຍັງລູກ? ບ່າວສຸກກໍຫຼໍ່ເໝືອນກັນ. ບ່າວສຸກກໍຫຼໍ່ເໝືອນກັນ. ອີ່ພໍ່ເດ ອີ່ພໍ່ເດ? ອັນ 100,000. ອີ່ພໍ່ລະຫຼໍ່ 100,000 ບ່າວມຸກລະຫຼໍ່ 1000. ໂອ້ ອີ່ພໍ່ຫຼາຍກວ່າເນາະ. ບ່າວຕ້ອມເດ? ບ່າວຕ້ອມເດຫຼໍ່ເທົ່າໃດ? 100,000. 100,000 ສ່ຳອີ່ພໍ່ເລີຍ. ສົມພໍ່ຍັງເລືອກບໍ່ໄດ້. ເອີ ນ້ອງນ້ຳນີ້ 100,000 ໝົດ 100,000. ໂດຍ. ແຊບແທ້ແກງໜໍ່ໄມ້ນີ້. ດຽວນັ່ງລົມກັນພີ່ນ້ອງ ນັ່ງລົມກັນຢູ່ນີ້ກ່ອນ. 200,000. 200,000 ວະ. ດ້ວຍຮັກ ດ້ວຍໃຈບໍ່ໄດ້ໄຫວຫວັ່ນ ສູ້ຕາມຄວາມຝັນ ເຖິງມັນຊິເໜື່ອຍຊິລ້າ ເສັ້ນທາງຍາວໄກ ສູ້ໄປດ້ວຍໃຈສັດທາ ເພື່ອຄວາມສຸກພີ່ນ້ອງປະຊາ ເຖິງຈະເໜື່ອຍລ້າ ພຽງຄ່ຳກໍທົນ ຂໍເປັນຕົວແທນສື່ສານອອນລາຍ ຖ່າຍທອດເລື່ອງລາວມາກມາຍ ແຕ່ເໜືອເຖິງໃຕ້ມາໃຫ້ທ່ານເຫັນ ຂຶ້ນຜາລົງຫ້ວຍ ເດີນທາງທັງຄືນທັງເວັນ ຝົນລົມຕົກແດດຮ້ອນໜາວເຢັນ ຖືເປັນເລື່ອງທຳມະດາ ພຽງຄຳຍິນດີ ຖ້າ FC ຍັງໃຫ້ແຮງໃຈ ພຽງຄຳນີ້ຂໍຮັບໃຊ້ ລຳບາກພຽງໃດ ບໍ່ໄດ້ຈົ່ມວ່າ ບໍ່ໄດ້ທໍ້ຖອຍ ຕໍ່ຄຳດູໝິ່ນນິນທາ ຍົກມືຂຶ້ນພາວະນາ ເຖິງອົງເທວາ ປດມາຄຸ້ມຄອງ. ຂໍອະໄພຜິດພາດອັນໃດ ຢ່າໄດ້ຖືສາ ພຽງຄຳຈະຂໍສັນຍາ ຈະສັນຫາແຕ່ສິ່ງດີໆ ເລື່ອງລາວໃໝ່ໆ ທັງລາວ ແລະ ໄທ ມາໃຫ້ FC ຂອບຄຸນກຳລັງໃຈທີ່ມີ ພຽງຄຳຄົນນີ້ ຈະບໍ່ລືມທຸກຄົນ. ຄັນວ່າຊິໄປຕະຫຼາດ ເລີຍກໍເລີຍວ່າ ອ້າຍຕຽງ ອ້າຍຮູ້ບໍ່ຜູ້ນັ້ນຜູ້ນີ້ ບ້ານນັ້ນບ້ານນີ້ ຮູ້ເລີຍ ໄປ ຊວນນ້ອງໄປແດ່ ເພາະວ່າອັນນີ້ກະຈັກປີແລ້ວ ເຮົາບໍ່ໄດ້ໄປ 2 ປີ 3 ປີແລ້ວ ບໍ່ໄດ້ເຈີນະ. ຫາກໍອອກຈາກເຮືອນມາບໍ່ຮອດ 5 ນາທີ ເພິ່ນມາ ບໍ່ໄດ້ຢາກໄປຫຍັງເອື້ອຍ ບໍ່ໄດ້ໄປໃສດອກຈ້ອຍ ເອື້ອຍຢູ່ແຕ່ຮ້ານນີ້ແຫຼະ. ໄປໃສລາວກໍບໍ່ຢາກໃຫ້ໄປນຳດອກ ອ້າຍຕຽງ. ນ້ອຍໃຈ ນ້ອຍໃຈຕົວເອງເຫຼືອອັນນະ. ແບບນີ້ຫັ້ນຕ້ອງເອົາໄວ້ໃຫ້ນ້ອງຊະ ເອື້ອຍຫັ້ນນະ ບໍ່ຕ້ອງເຮັດແບບນີ້. ອີ່ຫຼີ. ເອົາຕິດໄມໃສ່ນຳ ມັນບໍ່ໄດ້ຍິນ ມັນຢູ່ໄກ. ແບບນີ້ເອົາໄວ້ໃຫ້ນ້ອງຊະ ແບບນີ້ນະ. ກໍເລີຍເພິ່ນເຮັດແກງໜໍ່ໄມ້ມາເນາະ ກໍເລີຍວ່າ ປັນຢູ່ນີ້ກ່ອນຫັ້ນນະ. ບໍ່ຮູ້ວ່າມີຂອງກິນສ່ຳໃດນີ້. ກໍດຽວມາເຫັນ ດຽວລະເມືອຊະດອກ. ກໍເລີຍວ່າ ກິນເຂົ້າແປັບໜຶ່ງ. ມື້ແລງນີ້ກໍວ່າຊິແກງໜໍ່ໄມ້ ດຽວໄປກິນແກງໜໍ່ໄມ້ກ່ອນແລ້ວນີ້ນະ. ນີ້ ນີ້ ແລ້ວກໍຊິໄປ ແມ່ນ. ແມ່ນເຮັດຫຍັງກິນບັດນີ້? ກໍກິນແກງໜໍ່ໄມ້ນີ້ແຫຼະ ຕອນແລງກໍກິນແກງໜໍ່ໄມ້ອີກ. ຂ້ອຍກິນສາມຄຳໜຶ່ງຫວາ. ໂອ້ຍ ຜົວນີ້ເນາະ. ເຫັນບໍ່ມື້ນັ້ນນະ ຍັງວ່າປະກາດຫາບ່າວຕ້ອມວ່າຊັ້ນ ກໍຈັ່ງຊີ້ແຫຼະ. ໂອ້ຍ ປະກາດລົງເຟສ ກໍເລີຍອົກໃຈ ເລືອດໃຈ. ເທື່ອໜ້າຂ້ອຍກໍຊິໄດ້ປະກາດລົງເຟສ ອັນນີ້ແຫຼະ ໂທບໍ່ໄດ້ເດ້ ຂ້ອຍກໍຊິເຮັດ ຢ້ານອອນເນາະ ອອນ ແຕ່ວ່າ ປະກາດກໍບໍ່ນັ້ນດອກ ຂ້ອຍໄປບ່ອນມັນບໍ່ມີສັນຍານ ໂທຫາບໍ່ຮັບ ແຊັດກໍບໍ່ເຂົ້າໄປເບິ່ງອີກເດ້. ກໍເລີຍວ່າ ຕາມຫາ ປະກາດຕາມຫາບ່າວຕ້ອມວ່າຊັ້ນ ຄັນໃຜພົບໂຕກໍສົ່ງເບີໂທໃຫ້ພ້ອມ ມາຕິດຕໍ່ມາແດ່ເດີ. ອັນນີ້ຫັ້ນນະ ແບບມັນເລືອດໃຈອະ. ລາວແຮ່ງດີໃຈໄດ໋ ເວົ້າຄວາມຈິງ ລາວເຫັນເຈົ້າເຮັດແນວນັ້ນ ລາວແຮ່ງດີໃຈ ບໍ່ຕ້ອມມາ. ແລ້ວກະບັດເພິ່ນກໍແຊັດມາແບບນີ້ ຢາກລົບແລ້ວລົບເດ້ວ່າຊັ້ນ ບໍ່ອາຍເຂົາຫວາ ເຈົ້າບໍ່ເຫັນວ່າຂ້ອຍໂພສວ່າຂ້ອຍຢູ່ຄິວລົດອີ່ຫຍັງແນວນີ້ຫວາ ຂ້ອຍບໍ່ໄດ້ອາຍເຂົາຫວາ ບໍ່ໄດ້ເຮັດຫຍັງຜິດເນາະ ກໍເລີຍປະກາດ. ເພິ່ນຫັ້ນບໍ່ໃຫ້ລົບກໍບໍ່ລົບ ຮອດທຸກມື້ນີ້. FC ເພິ່ນກໍຕ້ອງຂໍໂທດນຳ FC ຫຼາຍໆເນາະ ກໍຍ້ອນວ່າ ມັນກໍຊິໄດ້ ຈຶ່ງວ່າຈັ່ງໃດ ແມ່ນມັນເລືອດໃຈຫັ້ນນະ ກໍຍ້ອນ ແມ່ນຍ້ອນເປັນຫ່ວງລູກຜົວ ຕິດຕໍ່ບໍ່ໄດ້ ອີ່ຫຍັງບໍ່ໄດ້. ກໍ FC ເພິ່ນກໍບາງທ່ານເພິ່ນກໍໂທມາວ່າ ຫາຍກີ່ວັນແລ້ວ. ເນາະ ດຽວຊິໄປຫາອ້ນ ວ່າຊິອອກມາເຮືອນແລ້ວນີ້ ໄວ້ກິນນຳແນວເດີ. ນັ້ນແຫຼະ ກໍຍິນອ້າຍຕຽງເວົ້າຢູ່ວ່າ ຕອນແລງກໍຊິກິນແກງໜໍ່ໄມ້ຢູ່ວ່າ ກໍເລີຍອອກໄປເລີຍວ່າ ອອກໄປຫາອ້ນ ກໍເລີຍວ່າ ຄຳໃຫຍ່ ບໍ່ຍາກ. ພີ່ນ້ອງ ກະດຽວເອົາໄວ້ EP ຕໍ່ໄປເນາະ ດຽວພວກເຮົາກະຊິອອກໄປຕະຫຼາດເນາະ. ກະອັນນີ້ແຫຼະ ເລື່ອງລາວຂອງຄອບຄົວ ຜົວໆເມຍໆ ຄັນເມຍບໍ່ຮ້າຍບໍ່ດ່າ ເພິ່ນກະຊິຜິດປົກກະຕິເນາະ. ກະທີ່ເພິ່ນເປັນແບບຊີ້ ກະເວລາບາງຄັ້ງເຮົາກະອາດຈະບໍ່ໄດ້ເປີດເນັດ ຫຼືວ່າຫຍັງ ແລ້ວອອກໄປເລັກໆນ້ອຍໆຫັ້ນນະ ກະບໍ່ເປັນຫຍັງເນາະພີ່ນ້ອງເນາະ. ເອົາໄວ້ໂອກາດໜ້າ EP ຕໍ່ໄປ ພວກເຮົາເຈີກັນຢູ່ຕະຫຼາດ ດຽວຈະພານ້ອງໆໄປຕະຫຼາດ ໄປເບິ່ງງານ ແລ້ວກະໄປເບິ່ງຕະຫຼາດ ວາງແຜນກັນວ່າມື້ແລງຈະເຮັດຫຍັງກິນເນາະ. ຕິດຕາມໃນ EP ໜ້າ. ສຳລັບ EP ນີ້ ສະບາຍດີ ໄປກ່ອນ. ດິນແດນຫົວພູ ຖິ່ນຖານໜ້າຢູ່ ອູ່ເຂົ້າອູ່ປາ ທິວທັດກໍງາມໂສພາ ມີເຮືອແຄມທ່າພາຊົມນ້ຳເທີນ ເວີນວັງອ່າງໂຕ່ງ ສາຍນ້ຳຄົດໂຄ້ງຫຼາຍເສັ້ນພັນສາຍ ໃຜໄດ້ມາຖິ່ນເມືອງນາກາຍ ບອກວ່າງາມຫຼາຍ ແຕ່ສາຍນ້ຳເທີນ ເກີນຄຳບັນຍາຍ ຫົວພູນາກາຍໝາຍເຖິງຄວາມງາມ ຄັ້ງໜຶ່ງເຄີຍໄດ້ມາຢາມ ສາວລົງອາບນ້ຳ ຄ່ອຍຄ່ຳຍາມແລງ ລົມພັດໃບແປກ ຝູງໝູແມງປໍບິນລໍແສງໄຟ ທິວທັດລົມພັດແກວ່ງໄກວ ໝູປ່ານ້ອຍໃຫຍ່ ລອຍຫຼິ້ນທາລາ ຂໍເຊີນທ່ານມາ ງາມແທ້ນາ ເຂື່ອນໄຟຟ້າເທີນສອງ ນັ່ງແລສາຍຕາສອດສ່ອງ ສາຍລົມພັດຕ້ອງ ໜ້ານ້ຳຍາມແລງ ແຍງເບິ່ງພູຜາ ສວຍງາມນັກໜາ ພາໃຈເບີກບານ ໃນວັນອະດີດຕະການ ຍັງເປັນຕຳນານ ປ່າຊ້າງດົງເສືອ ເມື່ອພັດທະນາ ກາຍເປັນເຂື່ອນໄຟຟ້າເທີນແຫ່ງທີສອງ ຊາວໂລກພາກັນຍົກຍ້ອງ ໄຫຼມາທ່ຽວທ່ອງຖິ່ນເມືອງນາກາຍ. ສາຍນ້ຳຕົກຕາດ ສຽງດັງສາດໆ ອອກຕາມສາຍລົມ ເຊີນຊາວໂລກໃຫ້ມາທ່ຽວຊົມ ເຂດແດນອຸດົມນາກາຍແຫ່ງນີ້. ຂໍເຊີນທ່ານມາ ງາມແທ້ນາ ເຂື່ອນໄຟຟ້າເທີນສອງ ນັ່ງແລສາຍຕາສອດສ່ອງ ສາຍລົມພັດຕ້ອງ ໜ້ານ້ຳຍາມແລງ ແຍງເບິ່ງພູຜາ ສວຍງາມນັກໜາ ພາໃຈເບີກບານ ໃນວັນອະດີດຕະການ ຍັງເປັນຕຳນານ ປ່າຊ້າງດົງເສືອ ເມື່ອພັດທະນາ ກາຍເປັນເຂື່ອນໄຟຟ້າເທີນແຫ່ງທີສອງ ຊາວໂລກພາກັນຍົກຍ້ອງ ໄຫຼມາທ່ຽວທ່ອງຖິ່ນເມືອງນາກາຍ. ສາຍນ້ຳຕົກຕາດ ສຽງດັງສາດໆ ອອກຕາມສາຍລົມ ເຊີນຊາວໂລກໃຫ້ມາທ່ຽວຊົມ ເຂດແດນອຸດົມນາກາຍແຫ່ງນີ້.